ຄົນສັນຊາດໄທ ເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຕາມຫາສາວທີ່ຕິດຕໍ່ກັນທາງເຟສບຸກ ແຕ່ບໍ່ໄດ້ພົບ. ວັນທີ 11 ກໍລະກົດ 2026 ຜູ້ໃຊ້ເຟສບຸກທ່ານໜຶ່ງ ໄດ້ໂພສວິດີໂອຂະນະທີ່ສອບຖາມພໍ່ຕູ້ຄົນສັນຊາດໄທ ເປັນຄົນຈັງຫວັດເພັດຊະບູນ ທີ່ກຳລັງຈະຂ້າມກັບປະເທດໄທ ຢູ່ທີ່ດ່ານຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນຫາໜອງຄາຍ. ກ່ອນໜ້ານີ້ ຜູ້ໃຊ້ເຟສບຸກຊື່ ນ້ອຍ ພັນທະວົງ ຢູ່ແຂວງຫຼວງນ້ຳທາ ໄດ້ໂພສປະກາດຕາມຫາພີ່ນ້ອງຜູ້ກ່ຽວໃນວັນທີ 7 ກໍລະກົດ 2026. ຜູ້ກ່ຽວໃຫ້ຂໍ້ມູນວ່າ ໄດ້ເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 4 ກໍລະກົດ ເພື່ອມາຫາຍິງສາວທີ່ຕິດຕໍ່ກັນທາງເຟສບຸກ ນັດພົບກັນຢູ່ແຂວງຫຼວງນ້ຳທາ, ເຊິ່ງຍິງສາວທີ່ຕິດຕໍ່ກັນນັ້ນຢູ່ເມືອງລອງ ແຂວງຫຼວງນ້ຳທາ. ຜ່ານມາໄດ້ຕິດຕໍ່ກັນມາໂດຍຕະຫຼອດໃນຖານະຊູ້ສາວ ແລະ ເຄີຍໂອນເງິນໃຫ້ໃຊ້ຈ່າຍຫຼາຍຄັ້ງ, ແຕ່ພໍມາຮອດແຂວງຫຼວງນ້ຳທາ ກັບຕິດຕໍ່ຫາຍິງສາວບໍ່ໄດ້ ຍ້ອນຖືກບລັອກທຸກຊ່ອງທາງ, ເຊິ່ງອາດຖືກມິດສາຊີບ ຫຼື ແກ້ງຄໍເຊັນເຕີຫຼອກລວງທາງອອນລາຍ. ຜູ້ກ່ຽວໃຫ້ຂໍ້ມູນຕື່ມວ່າ ຕອນມາຮອດຄິວລົດແຂວງຫຼວງນ້ຳທາ, ຜູ້ກ່ຽວຖືກຄົນຮ້າຍລັກເອົາເງິນທີ່ຕິດໂຕມາປະມານ 20,000 ບາດ ແລະ ໂທລະສັບໄປ. ຈາກນັ້ນ, ຜູ້ກ່ຽວຈຶ່ງມາຂໍຄວາມຊ່ວຍເຫຼືອ ແລະ ພົນລະເມືອງດີຊື່ນາງນ້ອຍ ພັນທະວົງ ຈຶ່ງອອກເງິນຈ້າງລົດເມໃຫ້ຜູ້ກ່ຽວເດີນທາງຈາກຫຼວງນ້ຳທາຫານະຄອນຫຼວງວຽງຈັນ ເພື່ອມາຂ້າມດ່ານກັບປະເທດໄທ. ປັດຈຸບັນ, ຜູ້ກ່ຽວໄດ້ຂ້າມດ່ານໄປຮອດໜອງຄາຍປະເທດໄທປອດໄພແລ້ວ ແລະ ຫາວິທີກັບບ້ານເກີດເມືອງນອນຕໍ່ໄປ. ເປັນຈັ່ງໃດ? ຂໍສຳພາດແດ່ ກ່ອນຊິມາລາວນີ້ ແປວ່າຜູ້ສາວຫັ້ນບອກໃຫ້ມາບໍ? ຄັບ ຄັບ. ໂອ້ ແລ້ວບັດນີ້ ຜູ້ສາວບອກໃຫ້ມາຢູ່ຫຼວງນ້ຳທາ. ຜູ້ສາວຫັ້ນຢູ່ຫຼວງນ້ຳທາເນາະ. ເອົາຜ້າປິດປາກອອກກ່ອນເຈົ້າ ເອົາຜ້າປິດປາກອອກກ່ອນ. ແລ້ວບັດນີ້ຫັ້ນ ເງິນຄຳທີ່ຕິດໂຕມາ ເຮົາກໍໄດ້ໃຊ້ໄດ້ຈ່າຍໄປຈົນເບິດເນາະ. ຈົນໝົດເລີຍ ໝົດກ້ຽງ 20,000. ເບິດ 20,000 ແລ້ວ. ອັນຄົນນັ້ນກໍໃຈດີເນາະ ລາວກໍຊ່ອຍເຫຼືອມາເນາະ. ເຈົ້າກໍມາຮອດດ່ານ ດຽວນີ້ຍັງເຫຼືອເງິນຢູ່ຕິ? ເພິ່ນຊ່ອຍເຫຼືອໄປມາ ມີຢູ່ຄັບຜົມ. ເອີ ເຈົ້າກໍຄົງຊິຮອດໜອງຄາຍແລ້ວເນາະ. ຄັບ ຈະໄປໜອງຄາຍແລ້ວ ເງິນລາວບໍ່ຮູ້ຈັກບາດຢູ່ນີ້. ເອີ ເຈົ້າກໍຕິດໂຕໄວ້ ບັດນີ້ເຈົ້າຢ່າມາເດີ ຄັນບໍ່ເຫັນຄົນເຈົ້າຢ່າມາເດີ. ພາບ IA ມັນຈະງາມເດ້. ແລ້ວເງິນລາວຢູ່ໃສລະ? ຢູ່ໃສລະ? ເອີ ເອົາໄວ້ຕິດໂຕໄປທາງເມືອໄທນີ້ແຫຼະ ເພິ່ນເອົາໃຫ້ເຈົ້າ ຂ້ອຍເຫັນຢູ່ຕິກຕັອກນັ້ນນະ. ດຽວຜົມຂໍເງິນລາວກ່ອນນີ້ວ່າ. ເອີ ເງິນລາວເຈົ້າ ຮັກສາ ຄັນຊິແລກກໍມາແລກນຳຂ້ອຍກໍໄດ້ມາ ຂ້ອຍຊິແລກໃຫ້ເຈົ້າເຫຼືອເທົ່າໃດ. ຜົມຫາດູກ່ອນ. ເຈົ້າກໍຄິດວ່າຊິໄດ້ມາຄັກລະສົມສູ່ກັບເມຍລາວຢ່າງເຕັມໃຈແລ້ວເນາະ ຄິດມາເນາະ. ໂອ້ຍ ຜົມເຕັມໃຈມາເຕັມທີ່ແລ້ວ ເມຍປະເທດລາວ ຜົມຂໍຕາຍ ຂໍຕາຍປະເທດລາວນີ້ແຫຼະ. ເອີ ແລ້ວບໍ່ເຫັນຈັກເທື່ອບໍ່ ຜູ້ມາຫາກັນຫັ້ນນະ? ບໍ່ເຫັນເລີຍ ເຫັນແຕ່ໃນເຟສ. ໂອ້ ມາຫາສາວລາວຈັກເທື່ອແລ້ວ? ໂອ້ຍ ມາຫາ ຕາມຫາສາວລາວ ຕາຍກໍຕາຍຢູ່. ອັນນີ້ເຂົາລຽກຈັກພັນກີບນີ້. ເບິ່ງໃຫ້ລາວເດີ ເອມมี่ເອີຍ ແລກໃຫ້ເພິ່ນໄວ້ ເພິ່ນເງິນຊ່ວຍເຫຼືອມາເດ້ຫັ້ນນະ. ໃສ່ເອົາໃຫ້ເພິ່ນ ໃຫ້ເພິ່ນ ເອີ ໃຫ້ເພິ່ນ 100 ເລີຍຊະ. ເອີ ໃຫ້ເພິ່ນ 100 60. ເອົາເງິນລວມເພິ່ນມາແລກໃຫ້ເພິ່ນ. ຊິເອົາສ່ວນໂຕ ສ່ວນໂຕ ສ່ວນໂຕບໍ່ນີ້? ໂອ້ ເອົາ ອັນນີ້ເງິນທີ່ວ່າເຈົ້າໄດ້ມາຈາກອັນນີ້ ມັນ ຂ້ອຍຕື່ມໃຫ້ເຈົ້າໄປເດີ ນີ້ເດີ ມັນບໍ່ຮອດ 100 ຂ້ອຍຕື່ມໃຫ້ເຈົ້າເດີ. ໂອ້ ຄັບຜົມ. ເອົາ ອັນນີ້ຂ້ອຍຊ່ອຍເຈົ້າເພີ່ມອີກເດີ. ຄັບ. ບັດນີ້ຢ່າມາເດີ ຖືກຕົ້ມແລ້ວເຈົ້ານະ. ເອີ ຖືກແລ້ວ ຖືກຕົ້ມ. ຈັ່ງໃດກໍຖືກຕົ້ມຄັກໆລະ. ເອີ ຢ່າມາ ບັດນີ້ເຂົາຕົ້ມເຈົ້າແລ້ວ. ເອີ ເທົ່ານັ້ນເດີ. ເອົາ ອັນນີ້ຂ້ອຍຊິລົງໃຫ້ພີ່ນ້ອງເຈົ້າມາຮັບເອົາທາງໜອງຄາຍເດີ. ຄັບ. ຊິລົງເຟສໄປເດີ. ຄັບ ຄັບ. ເອີ ໂອເຄ ເອົາ ຜູ້ໃດເປັນພີ່ເປັນນ້ອງລາວທາງໜອງຄາຍມາຮັບເອົາໂລດເດີ. ກຳລັງຊິຂ້າມດຽວນີ້ນະ.